Challenge 30 ມື້ ເວົ້າໜ້າກ້ອງຫຼາຍກວ່າ 60 ວິ ຮອບນີ້. ມື້ວານນີ້ໜັງໄກ່ກອບເນາະ ມາມື້ນີ້ເປັນ Content Creator. ໄອ້ Content Creator ເປັນຄົນເຮັດວິດີໂອ ເຮົາຢາກເຮັດວິດີໂອ ອັບ YouTube ອັບ TikTok ນັ້ນແຫຼະ ແຕ່ວ່າຜ່ານມາກະເຮັດບໍ່ຖີ່ຖ້ວນ ແບບວ່າເຮັດບໍ່ເລື້ອຍໆຫັ້ນນະ. ມັນກໍເລີຍເຮັດໃຫ້ແບບບໍ່ໄດ້ເຮັດຈັກເທື່ອ ກໍເລີຍວ່າເນຍ ໂອກາດນີ້ແຫຼະ ດຽວຊິລອງເຮັດ 30 ມື້ເບິ່ງ ເປັນອັບວິດີໂອຖ່າຍທຸກເຊົ້າ ແລ້ວກະຕອນແລງອັບ ຖ່າຍທຸກເຊົ້າ ຕອນແລງອັບ ແບບບໍ່ຕ້ອງຕັດອີ່ຫຍັງຫຼາຍ. ພະຍາຍາມຢາກເຮັດ ເຮັດມາ ໂອ້ 5-6 ປີກ່ອນກໍພະຍາຍາມຢາກເຮັດ ເຮັດມາແລ້ວກໍບໍ່ລອດ ເຮັດມາແລ້ວກໍບໍ່ລອດ ຍ້ອນຊິວ່າບໍ່ເອົາຈິງເອົາຈັງກໍແມ່ນເນາະ ແລ້ວກະອັນເວລາແດ່ ທີ່ຈິງກໍມີແຫຼະ ເວລາມີ ແຕ່ວ່າອັນເຮົາບໍ່ມີໂອກາດທີ່ວ່າຊິຕັ້ງໃຈເຮັດອີ່ຫຼີຫັ້ນນະ. ຮອບນີ້ກໍເລີຍ ໂອເຄ ລອງເບິ່ງ ລອງຖ່າຍທຸກມື້ ເຮັດໃຫ້ມັນງ່າຍໆ ໄດ້ໂພສເນາະ ໄດ້ຕັດງ່າຍໆ ໄດ້ໂພສງ່າຍໆ ແລ້ວກະເວົ້າອັນທີ່ແບບວ່າບໍ່ໄດ້ ລອງແບບວ່າບໍ່ໄດ້ກຽມມາເລີຍຫັ້ນນະ. ຄືແຕ່ກີ້ແບບວ່າຕັ້ງໃຈຊິເຮັດດີໆ ແລ້ວກໍໄປກຽມມາ ສຸດທ້າຍກໍບໍ່ໄດ້ເຮັດ. ກໍເລີຍ ຄືມື້ນີ້ເຫັນຫົວຂໍ້ແລ້ວກໍ ໂອເຄ ຈັບມາເວົ້າເລີຍ ບໍ່ໄດ້ຕຽມຫຍັງ. ຊິລອງເບິ່ງນຳກັນເນາະທຸກຄົນ ອີກຮອບໜຶ່ງ ອີກຮອບໜຶ່ງ ວ່າຊິເຮັດໄດ້ອີກຈັກວິດີໂອ ແຕ່ຕັ້ງໃຈຊິເຮັດໃຫ້ມັນຄົບ 30 ມື້ກ່ອນ ແລ້ວຄ່ອຍວ່າກັນອີກ. ໃຜເຫັນກໍແຊແດ່ເນາະ. ອັນນີ້ແມ່ນ ອັນ ເຮົາກໍລອງເວົ້າໜ້າກ້ອງຄືກັນ ກໍບໍ່ເຄີຍແບບມານັ່ງເວົ້າຈັ່ງຊີ້ທຸກມື້. ປະມານນີ້ ເຈີກັນ.